ໂອເຄ ມາພີ່ນ້ອງມາ ເປີດພາບມາບັດນີ້ ບ່າວລີມາຢູ່ທາງຂ້າງ ພີ່ນ້ອງເນາະ ດຽວມາເບິ່ງທາງຂ້າງເຮືອນຂອງທ້າວສາຍຟ້າເພິ່ນກ່ອນ. ຕັ້ງແຕ່ແລ້ວທາງນີ້ກໍຍັງບໍ່ໄດ້ມາພາພີ່ພານ້ອງມາເບິ່ງແບບມຸມໄກໆແບບນີ້ຫັ້ນນະເນາະ. ອັນນີ້ຄືທາງຂ້າງທີ່ເພິ່ນກໍ່ແລ້ວເນາະ ພີ່ນ້ອງເນາະ. ນີ້ ຊິປະມານນີ້ເລີຍ ແຕ່ເຮົາເບິ່ງໃນກ້ອງມັນກໍຄືຢາກ ມັນບໍ່ສົມດຸນກັນປານໃດຫັ້ນນະ ແຕ່ວ່າຕົວຈິງກໍໂອເຄໄດ້ ງາມໄດ໋ ພີ່ນ້ອງເອີຍເນາະ. ແຕ່ເຮົາເບິ່ງຊິໄກໆກະ ມັນກະວັດໃດວັດໜຶ່ງຢູ່ນີ້ ນີ້ເຫັນບໍ່ ເຮົາເບິ່ງໃນກ້ອງຫັ້ນນະ ແຕ່ວ່າເບິ່ງຕົວຈິງກໍໄດ້ແຫຼະ ໂອເຄ ງາມ ພີ່ນ້ອງເອີຍເນາະ. ຕອນນີ້ຄືເປັນມຸມແລ້ວສອງຫ້ອງ ທາງຝັ່ງນັ້ນ ໂອ້ ຕັ້ງວົງກົບເລີຍອັນນີ້ ໂອ້ ໂອ້ຍ ໄວເຕີບເດ້ນີ້ ພີ່ນ້ອງເອີຍ. ທັກທາຍສະບາຍດີກັນຢູ່ເຮືອນນ້ອງສາຍຟ້າ ນ້ອງບຸນທະວີເດີ ພີ່ນ້ອງເດີ. ທາງບ່າວລີກະແວະວຽນເຂົ້າມາເບິ່ງການເບິ່ງງານຄືເກົ່ານີ້ແຫຼະ ມາເບິ່ງກ່ອນເປັນແນວໃດ ພີ່ນ້ອງເອີຍເນາະ. ເດີ ກຳລັງດຳເນີນການ ອຶກທຶກຕຶກນອງຢູ່ ຈັກມີໃຜຢູ່ແດ່ມື້ນີ້ ຄືຊິແມ່ນລົດນ້ອງບີ້ໂຕນີ້ ເອົາລົດ ເພິ່ນເອີ້ນຫຍັງນີ້ ລົດຕາໂລ້ບໍ່ ມາເລີຍເນາະ. ໂອ້ ເຂົ້າທ່າ ເຂົ້າທ່າ ມາເບິ່ງກ່ອນເປັນຈັ່ງໃດ ຮອດໃສເລີຍງານການເຮົາ. ອໍ ຫາມໂຕະຫາມຕັ່ງອອກມາແລ້ວອັນນີ້ເນາະ. ພໍດີໄດ້ນັ່ງກິນເຂົ້າຕາກແດດນີ້ເລີຍ ພີ່ນ້ອງເອີຍ. ຖືຕັ້ງວົງກົບເລີຍ ໂອ້ ໄວອີ່ຫຼີນີ້ ໂອ້ຍ ພີ່ນ້ອງເອີຍ. ວົງກົບຕົວນີ້ກໍຕັ້ງແລ້ວລຽບຮ້ອຍ ຮ້ອຍລຽບເນາະ. ກຳລັງເທຄານບໍ ໂອ້ໂທ້ ຫັນອີ່ຫຼີນີ້. ເວົ້າວ່າອ້າຍຊິໃຫ້ຄ່າແຮງນັ້ນ ຫ້າວປານຫຍັງບາດນີ້. ເຮັດມັນເຮັດຫຍັງພໍ່ນີ້ ຖາມເປັນຄວາມຮູ້. ໃຫ້ປູນໄຫຼເຂົ້າກັນ ບໍ່ໃຫ້ມັນເປັນຊ່ອງວ່າງ ໃຫ້ມັນໃນບໍ່? ແມ່ນ ໃຫ້ມັນແລ່ນຫາກັນເດ້. ໃຫ້ມັນເຂົ້າກັນ. ໂອ້ ໂອເຄ ໄປ ເຮັດ. ໂອ້ ຫ້າວອີ່ຫຼີນີ້ ຫັນອີ່ຫຼີ. ໂອ້ ຍ້ອຍແລ້ວພີ່ທາງນີ້ ພີ່ຍ້ອຍແຊະໆເລີຍ. ເພາະວ່າຜູ້ມີທາງນັ້ນນຳ ຫ້າຄົນພຸ້ນ ພີ່ນ້ອງເອີຍ. ໂດຍ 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 ສະບາຍດີ. ໂອ້ ຈັ່ງພໍຈັ່ງແລ້ວໄວຫັ້ນດອກ ອັນນີ້ຫຼາຍຄົນອີ່ຫຼີ. ໂອ້ຍ ເປັນແນວນີ້ບໍ່ຮູ້ຈັກເຂົານີ້ເອີຍ ເນາະ ຕາຍ ແລ້ວໄວໂພດແລ້ວອັນນີ້ເຮີ້ຍ. ໂອ້ຍ ໄອ້ ຄ່ອຍໆເຮັດແດ່ຫຳເອີຍ ມັນຊິແລ້ວໄວໂພດ. ໂອ້ຍ ຍ້ອຍແລ້ວ ໄດ້ຢູ່ດອກບໍ່ ຍ້ອຍແລ້ວຫຳເອີຍ. ປູນແລ້ວເອົາເຂົ້າທາງພີ້ ຍ້ອຍແຊະໆ ເອົາ ເຂົ້າທາງຫີນພີ້. ໂອ້ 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 ເອົ້າ ແຮງໂຍງແຮງຍືງບາດນີ້ ໃຈເຢັນ ໃຈເຢັນເນາະ. ໄອ້ ກຳລັງຂັ້ນຕອນເທຄານ ພີ່ນ້ອງເອີຍ ກຳລັງເທຄານຂຶ້ນ. ເລິກພິລືດອກ ແລ້ວກໍໄດ້ເທຄານດຽວນີ້ ແຫ້ງໄວຢູ່ດອກ. ແລ້ວກໍຕັດກໍ່ຕົວນັ້ນ ກໍ່ຕົວນັ້ນຕໍ່ເລີຍບັດນີ້ ເທທັບແລ້ວກໍ່ຕໍ່ ຕັດຕໍ່. ວຽກຫຼາຍອີກ. ໂດຍ ໂອ້ ສອງຄູ່ເລີຍບໍ່ລູກຫຼານ? ໂອ້ຍ ບ່າວຫົວໂລ້ນໂຕນນ້ຳແຕ່ເດິກ ເຮັດ ເຮັດ ລຸກຂຶ້ນໄປ. ອ້າວ ຄ່ອຍໆໆ ຫຼຸດແລ້ວ ລຽບຮ້ອຍ. ໄປກ່ອນໃໝ່ ໄປກ່ອນໃໝ່ ດຽວ ແມ່ນສະຫຼາຫຼຸດແລ້ວ. ເຢັນໆ ກັບໃໝ່ ກັບໃໝ່ ເອົາຕໍ່ ເຈົ້າ ໄປ ດຽວໆ ໃຈເຢັນ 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 ໄວລຸ້ນ ໃຈເຢັນ. ໂພດເນາະ ໄວລຸ້ນເຮັດງານນີ້ ຢ່າເດ້ເຮີ້ຍ ໃຈເຢັນ ເພິ່ນວ່າກໍໄດ້ ຄ່ອຍໆ ຄ່ອຍໆ ເດ້. ໃຈເຢັນ ໃຈເຢັນ ໃຈເຢັນ. ເອີຍ ສະບາຍດີເດີນ້ອງເດີ. ນີ້ຄືແອບໆມາ ຄືຊິມາຕ່ອຍມາຫຍັງກັນແທ້ນີ້ ຢ້ານເດ້. ລອຍທາງຫຼັງ ບໍ່ ຄືຊິມາສອຍຫຼັງກັນຫັ້ນນະ. ມາແຕ່ດົນລະບໍ່? ໂດຍ ມາ ໂອ້ ຂີ່ລົດໂດຍສານພຸ້ນເດ້ ບໍ່ ບໍ່ໄດ້ຄືໝູ່ໄດ້ມາແບບ ມາແນວໃດ ຂີ່ລົດໂດຍສານມາ ໂດຍສານມາ ຈັກລົງຄືວ່າ ຂີ່ຍາກເລີຍວ່ານັ່ງໂດຍສານມາ. ຊິເມືອນຳບ່າວເພິ່ນບໍ່ບັດນີ້? ໂດຍ ພໍດີແລ້ວ ເອົາລົດມາຢູ່. ລົງ ຮອງດອງ ຮອງໄດ ຮອງໄດ ລົດຮອງໄດບໍ່? ຮອງໄດ ລົດຮອງໄດ ຮອງໄດ ຈະເກາະອະໄລ ລົດຮອງໄດ. ເຂົ້າທ່າ ເຂົ້າທ່າ. ພໍລົດຈອດລະ ລົດນີ້ເລີຍ ປ້າ ລຸຍງານຈັກໂມງມື້ນີ້ຫຳ? 6 ໂມງ ແຕ່ 6 ໂມງພຸ້ນແມ່ນບໍ່? ເອົາ ແຕ່ເລັກ ຮະ? ເອີຍ 6 ໂມງ 7 ໂມງກ່ອຍປູນໃຫ້ ຈັກໂມງວ່າຈຸດີ? ພາສາເຮົາໄປຊື້ຫົວສະຫວ່ານ ເຮົາກໍລຸກມາຕັດ ມາຕັດເຫຼັກນຳ ຕັດເຫຼັກ ເຮັດ ຕັດເຫຼັກ ລຸກ 6 ໂມງບໍ່? ໂດຍ ຕັດເຫຼັກນຳ ໜຶ້ງເຂົ້ານຳ. ໂອ້ ລຶກແທ້ນີ້ ເວົ້າວ່າຊິໃຫ້ເງິນໄປຫຼິ້ນບຸນ ມີແຕ່ແນວເຮັດເວີຍ. ສ້າງປຸບ ສ້າງປຸບ ຕາຍ ຈັກວ່າອ້າຍຕົວະໃຫ້ເຮັດວຽກຊື່ຈັກ ກໍແລ້ວ ມາລີຈະໄປເວົ້າ ລອງເບິ່ງນີ້ ມາເລີຍໄດ້. ໂອ້ ມື້ນີ້ເພິ່ນໄປວ່າ ເອົາເຄື່ອງ ເຄື່ອງມັນບໍ່ເຫັນ ສົ່ງເສື້ອໂຕ ເອົາລົດບໍ່ແກ້ວໄປ ກັ້ນໃຈຢູ່ແຫຼະ ໂອ້ ຊິໄປໄດ້ຈັກໂພະເດ້ວ່າ. ຈະນອກໄປເຫັນມາ ບໍ່ແລ້ວ ໃຫ້ເວົ້າກໍຄືເວົ້າ ອ້າຍກໍເບິ່ງເຈົ້ານີ້ແຫຼະ ເວົ້າກໍຄືເວົ້າ. ອ້າຍກໍເວົ້າຢູ່ ຄັນວ່າເຈົ້າ ຄັນເຮັດຊ່ຳບໍ່ເຮັດກໍອ້າຍບໍ່ໃຫ້ ຄັນເຮັດແລ້ວໃຫ້. ຖາມແລ້ວ ຄືເພິ່ນນັ້ນສ່ວນດິນໃຫ້ເຈົ້າເດ້ ເອົາເງິນບໍ່ລີບໍ່ວະ ເອົາວະ ຜູ້ 10 ພັນ ມາໄປເບິ່ງດູວ່າ ຈັກໄປສັງບັກໃຫຍ່ ຫຸ້ມຜ້າໂຄລງໆ ເອົ້າ ວ່າຢູ່ໃນໃສ ມີປ່າອ້ອຍນີ້ ໂອ້ຍ ແມ່ນຫຍັງນະ ແມ່ນຫຍັງບາດນີ້ ເຈົ້າເມືອວິດເນາະ ພໍ່ ອັນນ່າ ປ້າມັນໂທມາ ບອກເມືອເອົານ້ອງເພິ່ນມາ ແມ່ນຫຍັງນະ ໃຫ້ຫາພໍ່ ພໍ່ເພິ່ນນີ້ໄພຢູ່ພີ້ເຖົ້າເພິ່ນ ໃຫ້ເຮົາເມືອອີກ ເຢັນ ຜ້າເຢັນຫຼັງ ຜ້າເຢັນຫຼັງ ໃຜ ເຮົາເມືອເອົານ້ອງ ໃຜເປັນຫຍັງ ມີໃຜເປັນຫຍັງ ເພິ່ນເຫັນ ເພິ່ນວ່າໃຫ້ຂ້ອຍໄປເບິ່ງ ໂອ້ຍ ໜາວ ຂ້ອຍກໍຕຸ້ມເຍືອກຄືກັນແຫຼະ ຂ້ອຍວ່າ ເດ້ ເຫັນນີ້ເດ້ນະ ເພື່ອນີ້ໄປຂີ່ລົດໜີມາປະເຮົາ ຫົວແລ້ວ ເຫັນຕອນທີໜຶ່ງກໍຢູ່ໃນໂຄ້ງ ເຫັນວ່າແມ່ນຮ້ອນອີກແລ້ວບໍ່ລະ ເນາະ ເວົ້າຫາແນວເວົ້າ ຫາແນວເວົ້າ ປະເຮົາ ແປດປະເຮົາຢູ່ພຸ້ນ ແນວຍ່າງມາ ບໍ່ໄດ້ມີ ໄປໂທລະສັບເຮົາບໍ່ມີ ເຮົາບໍ່ໄປໂທລະສັບ ໂອ້ຍ ບັດນີ້ເຫັນຂ່າວເພື່ອ ໂອ້ຍ ແລ່ນຕາມ ແລ່ນຕາມຫຼັກອັນນີ້ມາເລີຍ ໄປວ່າຫຍັງ ມັນຄາຢັນເພິ່ນ ມັນໄລ່ເດ້ ໄປຫົວເລີຍຂ້ອຍ ເຫັນເລື້ອຍໆລະ ເຈົ້າໄປແລ້ວວ່າ ຄັນບໍ່ໄປໃຫ້ຢູ່ຄືແຄ່ແນມບໍ່ເຫັນ ມື້ແລງເຮັດເຕັກແລ້ວວ່າຊິໃຫຍ່ບໍ່ຈັກມື້ແລງ ໃຫຍ່ ໃຫຍ່ແທ້ໆ ຊິມີໄປຊັ້ນເດ້ ໄປມື້ແລງໄປກາດ ປ້າ ແດດອີ່ຫຼີພີ່ນ້ອງເອີຍ ນ້ອງເກົ່າທັງຕໍ່ ທັງແດດທັງໜາວມື້ນີ້ ພາກັນແລ່ນຕາມກົງອ້າຍຂຶ້ນມາຢູ່ດອກ ບໍ່ ນ້ອງໄປຢູ່ແລ້ວວ່າ ເກັ່ງຫຸ້ມເລີຍ ເຈົ້າຂອງຢູ່ບໍ່ຍັງມ່ວນ ນີ້ ມາຍ່ອງຫາບນ້ຳກ່ອນ ເປັນໄຂ້ໄປຈັກບໍ່ ໂຢ ເຮັດງານໜັກເລີຍ ໂອ້ ປູນ ບໍ່ໄດ້ໜັກໄດ້ມື້ນີ້ແຫຼະ ກໍປົກກະຕິທຳມະດາຢູ່ ອາກາດມັນປ່ຽນແປງເດ້ ປັບ ໂດຍ ປູນເຮົາກໍເລີ່ມໄປ ເລີ່ມໄປແລ້ວເນາະ ເຫຼືອສີ່ ເຫຼືອຫ້າຊອກ ພີ່ນ້ອງເອີຍ ເອົາມາຊິເປືອງນຳໂຕເທຄານນີ້ນີ້ ເບິດແລ້ວກະຈັ່ງສັ່ງມາໃໝ່ ເຮົາກະບໍ່ຍາກດອກ ອາດຊິສັ່ງມາໃຫ້ໃໝ່ດອກ ບໍ່ເປັນຫຍັງ ຈະໄດ້ເຊົາເມື່ອຍ ໂອ້ຍ ບໍ່ໄດ້ເຊົາດອກ ມື້ອື່ນນະ ງານເຍອະ ໂອ້ຍ ບອກເພິ່ນຈະໄດ້ເຊົາແລ້ວ ເຊົາເມື່ອຍ ຈະເອົາໄປສັ່ງກໍ ບໍ່ໄດ້ກໍໄປສັ່ງໃໝ່ ບໍ່ໄດ້ວ່າ ບອກເບິດແລ້ວກໍໄດ້ຢູ່ ບອກເບິດບໍ່? ບອກເບິດແລ້ວກໍບໍ່ໄດ້ກໍ່ແລ້ວ ອາເກີຍ ເຈົ້າອ່ານຜິດແລ້ວຫຳເອີຍ ບອກວ່າ ເທຄານຫົວມົງກົບນີ້ ຕັ້ງມົງກົບອີກ ມັນຈະປ້ອງມົງກົບຂອງຢ້ຽມເຈົ້ານະ ຮ້ານຂາຍບລັອກບໍ່ໄດ້ອຶດແຖວນີ້ ເຈົ້າຄິດວ່າອ້າຍຊິໃຫ້ເຈົ້າພັກຊະບໍ່? ແຕ່ນັ້ນເຈົ້າເຮັດ ເກີຍ ເຈົ້າ ແມ່ຄືນອນບໍ່ເກົ່າເພາະວ່າເຮົານອນຢູ່ບໍ່ ໂອ້ຍ ສຽງຄົນເຮົາ ແຫ້ງແລ້ວທາງນີ້ເນາະ 12 ໂມງຍັງບໍ່ໄດ້ນອນນະ ເພິ່ນກໍຂຶ້ນເມື່ອຄືນນີ້ ເພາະວ່າມັນລົມມັນແດດນີ້ ລົມນີ້ແຫ້ງນີ້ກະແປັບດຽວແຫ້ງຫັ້ນນະ ເວົ້າແມ່ນເນາະ ພີ່ນ້ອງເອີຍ ໄວຢູ່ ຖືວ່າໂອເຄ ແລ້ວມີແຕ່ລາວກໍ່ຂຶ້ນຈຳຫົວວົງກົບຫັ້ນ ແລ້ວກະເທຄານທັບ ແລ້ວກະກໍ່ຂຶ້ນຈຳເຂັມມິມ ແລ້ວກະແລ້ວ ຕອນນີ້ກະໄດ້ ແລ້ວກະຕອນນີ້ ແຕ່ວ່າອັນນີ້ມັນບໍ່ຊ້ຳກັນເນາະພໍ່ເນາະ ມັນ ບໍ່ແລ້ວ ອັນນັ້ນເຮົາບໍ່ໄດ້ຕັດບລັອກໃສ່ ເຮົາເບິ່ງລະດັບມັນເລີຍ ໃສ່ບລັອກມັນຂຶ້ນຈັກໜ້ອຍກະຢ່າມັນ ກໍບໍ່ເປັນຫຍັງດອກ ວ່າພື້ນວ່າ ເຮົາຢອງອັນນັ້ນຊື່ໆ ເພາະວ່າເທຄານທັບເຮົາຈະປົກກະຕິເລີຍ ທັບຫົວປົກນະ ໂດຍ ຕົວນີ້ໄດ້ຢູ່ ປົກກະຕິກໍມີແຕ່ 10 ເຊັນແຫຼະ ຄານເດນ ເຮົາບໍ່ຢາກຕັດບລັອກລົງນະ ປັບ ເພາະວ່າຄານນີ້ມັນສູງເດ້ ແຕ່ວ່າວົງກົບເຮົາຊິຊ້ຳກັນຢູ່ຕິນີ້? ປັບແລ້ວ ປັບລະດັບ ໂອເຄ ໂອເຄ ແຕ່ວ່າ ບໍ່ໄດ້ແລ້ວ ມັນບໍ່ເປັນຫຍັງດອກ ເຮົາໄລ່ບລັອກຊື່ໆ ເຮົາຈະທຸບແບບຊິໄດ້ບລັອກເດ້ ເພື່ອເຮົາໂບກ ມັນກະ ມັນທັບໄປແລ້ວ ຕົວນີ້ບໍ່ມີບັນຫາດອກພີ່ນ້ອງເອີຍ ເພາະວ່າພື້ນໂຕວົງກົບເຮົາພຸ້ນແຫຼະ ບືນກະແຫ້ງແລ້ວ ຮອດບືນຊ້ຳ ໄປແລງນີ້ມັນກະມັ່ງໆແລ້ວ ແລ້ວນີ້ນະ ສຽກວາວແລ້ວ ເທໂຕອັນມັນແດດຢູ່ ໂອ້ ສຽກວາວເສັດມື້ໃດ ຂ້າງມັນແດດ ບລັອກເຮົາຍັງເທົ່າໃດຫາຫຳ ຮະ ບໍ່ຈົບດີ ໄປນັບເບິ່ງດູ ໄປນັບເບິ່ງດູ ນັບເບິ່ງຈົບດີ ນັບເປັນຢູ່ບໍ່? ຍັງຫຼາຍບໍ່? ພໍດີ 230 ກ້ອນ ອ້າຍຊື້ມາລອບແລກ ຢາກຮູ້ ໄດ້ບໍ່ 30 ນັບເບິ່ງ ຊາຍນີ້ກໍໃຫ້ບອກຕ້ອມໄວ້ແດ່ ເອົາຊິມສ່ວນມາຕ້ອມໄວ້ແດ່ ໃຊ້ຊິມສ່ວນຢູ່ໃສ? ອັນ ເທົ່າຕໍ່ ເອົາສ່ວນມານີ້ຫາໄປ ມາກວດຊາຍເຂົາໄວ້ນີ້ໄປ ມັນຈະຈ່າຍໂພດ ຊື້ໄວ້ແມ່ນຖືກໆໄດ້ນີ້ກໍໄດ້ ມາຕ້ອມໆໄວ້ ຮອດບໍ່ 30 40 ພຸ້ນບໍ່ຈັກອ້າຍວ່າ ນັບເບິ່ງ ຫຼາຍ ມັນນັບທັງກຸ່ມບໍ່ໄດ້ ກະເອົາກໍໄດ້ ບໍ່ເປັນຫຍັງ ຮອດບໍ່ 30 ປະມານ 30 35 30 ປາຍເນາະ ໂອເຄ ກວດເຂົ້າໄປໂລດຫຳນີ້ ກວດແຕ່ໝ່ອງມັນອັນນີ້ ຕ້ອມໆ ຄ່ອຍໆ ຄ່ອຍໆ ເອົາຂ້າງໆມັນກໍໄດ້ ຂ້າງໆມັນນະ ຂ້າງໆມັນກວດອຽງໆ ອຽງຂ້າງສ່ວນຫັ້ນນະ ຢ້ານວ່າມັນກວດຂີ້ດິນເຂົ້າ ເຮັດເປັນບໍ່ແມ່ນ ອຽງຂ້າງຫັ້ນນະລູກ ຈັກບໍ່ຂ້າງ ເກີ ອັງເກີມ ອັງເກີມ ໄດ້ບໍ່? ບໍ່ໄດ້ ໄດ້ ຄະແນນຕັ້ງໃຈເຮັດຄັກໆ ບໍ່ເປັນຫຍັງ ກວດຕ້ອມໆເຂົ້າມາ ເກີບພູເຂົາ ນີ້ແມວສາຍຟ້າຫຼິ້ນໝຸ່ນໄປເລີຍ ໃຫ້ກວດເຂົ້າໄປເຈົ້າດິ ບຸນທະວີ ມາຊ່ອຍໝູ່ກວດເອົາອອກລົດຖີບນະ ຢ່າໄປຕັ້ງໃສ່ຫັ້ນ ລົດຖີບນະ ອອກ ເອົາອອກຈາກຊາຍຫຳ ອອກມາຈາກທີ່ມຶງນີ້ ຈົມອອກ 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 ຢ່າໄປນິ່ງກັນ ຈົມອອກໂລດ ຈົມອອກຄາວດຽວ ທີ່ມັນໝຸ່ນຊາຍຊື່ໆ ຕ້ອມໆເຂົ້າ ຕ້ອມເຂົ້າມາ ຜົມວ່າແຕ່ໄກໆ ພີ້ໆ ກວດເຂົ້າມາໂລດ ເສຍດາຍຊາຍ ເລີ່ມຢາກເບິດແລ້ວເດ້ຊາຍນີ້ ເລີ່ມເຫຼືອບໍ່ຫຼາຍແລ້ວ ກວດເຂົ້າມາເຈົ້າດີຫຳ ກວດຂ້າງຄືອ້າຍເວົ້ານະ ເຮັດເປັນບໍ່ ຂ້າງໆມັນນະ ໂອເຄ ນັ້ນແຫຼະ ພີ້ໆນຳ ເອົາດິນດາດເຂົ້ານຳເດ້ ພີ້ທາງນີ້ນຳພີ້ ບັກຫຼາຍໆນີ້ ໂອ້ຍ ດຽວຊິສັ່ງມາໃຫ້ໃໝ່ ຊິມາໄດ້ຢູ່ບໍ່ເນາະ ຄັນສັ່ງມື້ນີ້ກະ ໃຊ່ລະມາເນາະ ປີຍັງບັກຫຼາຍໆນີ້ ກວດໆຕ້ອມໆເຂົ້ານຳກັນ ໂອ້ ສົ່ງກໍໄດ້ ແຕ່ສົ່ງໃໝ່ເຮັດວຽກເລີຍມັນກໍ ໃສ່ສົ່ງຂາດໆ ດີກວ່າເຮັດວຽກກໍໄດ້ ໃສ່ສົ່ງສະລິດເອົາ ໂອ້ຍ ຊາວຫ້ອງ ເອີຍ ກວດເຂົ້າຈົບດີ ກວດເຂົ້າໃໝ່ຍັງບໍ່ແລ້ວ ຍັງບໍ່ແລ້ວເດ້ນີ້ ກວດເຂົ້າຈົບດີເດີ. ເອີ ນ້ຳຕີນນ້ຳຫຍັງເຈົ້າ ພີ່ບັກຫຼາຍໆໜຶ່ງ. ເອີຍ ກວດເຂົ້າຈົບດີດອກພີ່ໆ ເຮັດຕັ້ງໃຈແດ່. ໂອ້ ນີ້ນະ ໄດ້ຢູ່ ດຽວຈັ່ງຕ້ອມເຂົ້າ. ກວດເຂົ້າ. ໂອເຄ ແລ້ວລະບໍ່ ຄານເຮົາ? ໂອເຄ ມາຢືນເບິ່ງດູ ໃຜຊິຢູ່? ບໍ່ມີໃຜຢູ່ບໍ່ຫ້ອງນີ້? ຫ້ອງເກັບເຄື່ອງບໍ່? ມາຢືນເບິ່ງດູ ຢືນເຂົ້າໄປ ເບິ່ງ ໄດ້ບໍ່ເຄິ່ງໜຶ່ງ? ໄດ້ບໍ່ເຄິ່ງໜຶ່ງ? ພໍດີໄດ້ເຄິ່ງໜຶ່ງ. ພໍດີໄວ້ເຂົ້າເລີຍ ຫັ້ນເຂົ້າຢູ່ຫັ້ນບໍ່? ນີ້ລະວະເຂົ້າ ໄວ້ຫ້ອງເຮັດເຂົ້າເລີຍ ເກັບເຂົ້າເລີຍ. ມັນແຫ້ງແລ້ວບໍ່? ຄ່ອຍໆຈັບເດ້. ແລ້ວກໍ ເຊົ້າໄດ້ ບໍ່ ມື້ເຊົ້ານີ້ບໍ່? ບ້ານນີ້ເຊົ້າ. ຫ້ອງນີ້ຄືຂະໜາດທໍ່ໆກັນ. ເດ້ ບລັອກຢູ່ໃນພີ້ກໍມີພີ້ນະ ພີ້ ພີ້ ນີ້ກໍແມ່ນ. ເສົາຕົວນີ້ຈົນຫຼອນເນາະ ເປັນຫຍັງວະ ນີ້ ມັນບໍ່ແຂງແຮງ. ໂອ້ ມັນຫຼອນ ມັນຫຼອນແຕ່ຂ້າງດຽວນີ້ ເປັນນຳຄົນເທແຫຼະ. ເປັນຫຍັງໃນເຮົາກໍຍຶດໄວ້ ໂຕອື່ນກໍໂອເຄເບິດຢູ່ ບໍ່ມີບັນຫາ. ທີ່ຕອນນີ້ກໍຢາກຫຼອນໆຢູ່ນີ້. ຄັກຢູ່ ພີ່ນ້ອງເອີຍ. ກໍ່ຂຶ້ນແລ້ວ ເປີດປະຕູອອກນອກ. ຕອນນີ້ກໍ່ຈຳແລ້ວ ລຽບຮ້ອຍ ຄິມມິມ. ເຂົ້າສານນີ້ປົກໄວ້ນີ້ ໄກ່ມາເຮັດເບິດໄດ້ນີ້. ໂອ້ ແມ່ນຮູໜູບໍ່ຈັກ ຮູງູບໍ່ຈັກອັນນີ້ບໍ່? ອົງປົງນີ້ ເກີຍເບິດພື້ນ ງູມັນແຮ່ງມັກມາຢູ່ຊ້ຳ. ໃນເຮືອນເຈົ້າ. ເຮັດລຽບຮ້ອຍເນາະ. ໄດ້ແລ້ວ ມີແຕ່ກໍ່ບາດນີ້. ເທຄານຕົວນີ້ແລ້ວ ເພາະວ່າໄມ້ແບບເຮົາບໍ່ຫຼາຍ ແຕ່ກໍມັນຍັງເທບໍ່ໄດ້ດອກ ມັນຍັງ ຕອນນັ້ນກໍຍັງກໍ່ບໍ່ທັນຈຳ ກໍ່ຕອນນັ້ນຈຳແລ້ວກໍຈັ່ງເທຂຶ້ນຕົວເທິງຫັ້ນ ພີ່ນ້ອງເອີຍ. ໄດ້ເລື່ອງ ໄດ້ເລື່ອງ ອັງເກີມເລີຍ. ອັງເກີມ ອັງເກີມ ອັງເກີມ. ກິນເຂົ້າເບິດເລີຍຕິ ບໍ່ຮະ? ກິນເຂົ້າ ກິນເຂົ້າແລ້ວ ກິນກັບຫຍັງ? ໃຜເອົາຫຍັງມາໃຫ້ກິນ? ຮະ? ຊ່າງຊື້ປາ ພໍ່ຊ່າງຊື້ປາ ປາມາແຕ່ໃສ? ເອົາມາຂາຍເດ້. ເອົາ ຊ່າງຊື້ປາກິນ ປາດິບບໍ່? ມາເຮັດແນວໃດກິນບາດນີ້? ເອົາປີ້ງ ປີ້ງກິນ. ນອນຢູ່ນີ້ເລີຍບໍ່ຊຸມເຈົ້າຫະ? ຄືນແລກບໍ່? ຄືນແລກຫຼືຄືນທີສອງ? ຄືນແລກເລີຍນີ້ບໍ່? ນອນຢູ່ໃນນີ້ເລີຍ ບໍ່ໄດ້ຝັນເຫັນຫຍັງບໍ່? ມີຫຍັງຜິດປົກກະຕິບໍ່? ຕົວນີ້ແຫຼະ ເຮົາພັນບໍ່ລີ ເຮົາພັນ ສາຍຟ້າເພິ່ນ ເຮົາພັນໄດ້ບໍ່ລີ ພັນວ່າແນວໃດ? ພັນສຽງກົ້ນພໍ່ຊ່າງ ບໍ່? ຝັນວ່າພໍ່ຊ່າງໂກນບໍ່? ພັນນັ້ນແຫຼະ. ບໍ່ຕ້ອງຝັນແລ້ວ ກັນລາວໂກນອີ່ຫຼີ ມັນນອນຊິບໍ່ຫຼັບ. ໂອເຄ ອັນນີ້ເບິ່ງຕົວຈິງກ່ອນວ່າ ອະນາຄົດເພິ່ນຊິຫ່າງອອກບໍ່ ຫຼືວ່າຊິແຈກ ຫຼືວ່າຈັ່ງໃດ? ແຕ່ວ່າກໍໜ້າຊິຮີກນັ້ນແຫຼະ. ແຕ່ໃນເຮືອນເບົາລີຫັ້ນ ບານປະຕູໃຫຍ່ຫັ້ນ ຫຼາຍປີໄປແລ້ວ ຫ່າງ ສະແດງວ່າໄມ້ຍັງບໍ່ແຫ້ງ ແຕ່ອັນນີ້ຄືຊິໂອເຄແລ້ວ ບໍ່ມີບັນຫາ. ເພື່ອບົກຊິບໍ່ແຫ້ງ. ເຮືອນເຮົານະບົກຫ່າງປຶ້ງຢູ່ ຍັງບໍ່ໄດ້ເຮັດໄປສັງເພິ່ນ ແຕ່ເຫຼື້ອມມາກໆ. ໂອ້ ເພິ່ນນີ້ປົກກະຕິຢູ່ ເພິ່ນເອົາມາ ເຮົາຕາກເຮົາຫຍັງໄວ້ຄືໄມ້ປຽກ ບາງເທື່ອມັນຊິຫ່າງຫຼາຍ. ໂດຍ ອັນນີ້ມັນກໍປົກກະຕິຢູ່ ແຕ່ວ່າບາງອັນພັດຟືດ. ເວລາຝົນຕົກກໍຟືດ. ນີ້ເຮົາເອົາເຜື່ອໄວ້ເປັນຫຍັງ ແຕ່ວ່າກໍໂອເຄຢູ່ພີ່ນ້ອງ. ຢ້ານແຕ່ຫ່າງພຸ້ນລະຫຼາຍ. ແມ່ເພິ່ນວ່າໃຫ້ຊື້ອີ່ຫຍັງກໍດຽວ ອັນເນີ້ຍ ຕຸ່ມບ່ອນຂ້າງ ອັນນີ້ຊ່ອງຫັ້ນນະພໍ່. ອໍ ປະຕູຕາແມວບໍ່ ອັນນ້ອຍໆ ມາເຈາະໃສ່ນີ້ນະ. ໄປແລ້ວເຫັນຊ່ອງ. ເວລາໃຜມາແລ້ວເຮົາສ່ອງເບິ່ງຫັ້ນນະ. ໂອ້ ຈັກຢູ່ໃສຂາຍ. ໂອ້ ເຫັນຫຼາຍຢູ່. ແມ່ເພິ່ນເວົ້າຢູ່ວ່າ ມີຂາຍບໍ່ຢູ່ບ້ານວ່າຊັ້ນ ກໍຄືຊິມີຢູ່ພີ່ນ້ອງເອີຍ. ມັນເປັນກ່ອງທະຫານ ຮ້ານໃຫຍ່ເຂົາເຫັນ. ໂດຍ ແຕ່ວ່າ ເຈາະເຮົາຊົບໃສ່ ເຈາະແລ້ວຊົບໃສ່ ເຈາະນ້ອຍໆ ຮູນ້ອຍໆດອກ. ແຕ່ວ່າເຫັນແຕ່ຄົນທາງໃນໄດ໋ພີ່ນ້ອງເອີຍ ສ່ອງມາທາງນອກສ່ອງເຂົ້າໄປບໍ່ເຫັນ. ເຫັນແຫຼະ. ເປັນຈະມືດແດ່. ສົມມຸດວ່າມີໝູ່ບຸນທະວີມານີ້ ເຮົາກໍສ່ອງເບິ່ງກ່ອນ. ແມ່ນບໍ່ໝູ່ຫຼືບໍ່ ໃຜມານີ້ ເຮົາກໍສ່ອງເບິ່ງ. ຄັນວ່າບໍ່ ຄົນບໍ່ ເຮົາບໍ່ຢາກເປີດກໍບໍ່ເປີດ ອາດຈະໃສ່ຢູ່ປະຕູໃຫຍ່ນີ້ຈັ່ງເໝາະ. ພີ່ນ້ອງ ຈັ່ງເໝາະສົມ. ໃຜມາຫາລະບາດນີ້? ມີທຸງຊາດລາວ. ໃຜຫຳ ເຄີຍມາບໍ່? FC ແລ້ວບໍ່ແມ່ນດອກ ຖອຍໄປ FC ແລ້ວ ປະມານວ່າ FC ຫັ້ນແຫຼະ. ເຮົາກໍບໍ່ໄດ້ຄິດເດ້ວ່າຊິມີການຕໍ່ເຕີມ ເພິ່ນເຮັດເທື່ອລະໜ້ອຍເດ້. ອອກມາວັນນີ້ເຮົາກໍໝັ້ນໃຈແລ້ວ ວົງກົບ 10 ລ້ານຢູ່. ເອົາແປະ ຄັກເຕີບແລ້ວ. ເອົາເວີຍ ເອົາລໍ້ໜຶ່ງ ເອົາທາງຊ້າຍບໍ່ມີຫີນເດີ ເອົາເຂົ້າມາອີກ ກອຍເລີຍ ກອຍຕໍ່ເຕັງຫົວວົງກົບ ດຽວລະເທຄານເລີຍ ເທຄານອັນໜຶ່ງ. ເພາະວ່າໄມ້ເຮົາຊິເກັບແຜ່ນໂຊລາຕື່ມອີກ ເອົາເບິ່ງຄືຊິໄດ້ຢູ່ ແຜ່ນເຮົາ ເອົາປະສົມລົງທີ່ລອກຫຼາຍໆ ລອກຄ່ຳ ເຮົາສາຍຄ່ຳເດ້ ສາຍຄ່ຳ. ດຽວພັກ ພັກຈັກໜ່ອຍກໍໄດ້ ຫຼືວ່າແນວໃດກໍໄດ້ ໃຜລະບໍ່ FC. ເອົາ ເພິ່ນຊິມາເບິ່ງຮົ້ວເພິ່ນ ອັນເນາະ ເນາະ ຫາແດ່ຜູ້ໜຶ່ງ ຈັບມາ ລົບກວນຈັບໃຫ້ແດ່. ບໍ່ແກ້ວບໍ່ມາບໍ່ມື້ນີ້? ມາແລ້ວ ເມືອແລ້ວ. ອາຫານນີ້ເດີ ລົບກວນໃຫ້ຈັກໃຜມາ ໄປຄຸຍນຳເພິ່ນກ່ອນ. ບໍ່ມີການຕໍ່ເຕີມເລີຍລາວກັນເນາະ. ສະບາຍດີເຈົ້າ. ຂໍອະນຸຍາດລົມວຽກນຳໜ້ອຍໜຶ່ງ. ໂອ້ ແຕ່ວ່າອັນ ມາຄອຍພີ່ ນັ້ນ ເລື່ອງຊ່ວຍເຫຼືອຫຍັງນີ້ນະ. ໂອ້ ຢາກມາປະສານ ເພາະວ່າເຫັນຕົວຈິງເລີຍຢາກລົງມາເວົ້າຕໍ່ປາກໂລດດີກວ່ານະ. ໂອ້ ໄດ້ ໄດ້ ປະສານທາງໂທລະສັບມັນກໍບໍ່ຢາກອັນນັ້ນ. ໄດ້ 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 ມີພີ່ນ້ອງຢູ່ອັນບ້ານສີວິໄລ ເພິ່ນກໍແບບເປັນເອື້ອຍ ເຮົາຖ່າຍຄລິບໄດ້ບໍ່? ໂອ້ ກໍໄດ້. ໂອເຄ ໂອເຄ ໂອເຄ. ອັນ ເພາະວ່າອັນເພິ່ນເປັນເອື້ອຍເປັນລອຍທັງສອງ ແລ້ວກໍພໍ່ແມ່ເພິ່ນກໍເສຍໄປແລ້ວ ດຽວນີ້ເພິ່ນກໍຢູ່ນຳເອື້ອຍຫັ້ນນະ ຄິດວ່າ ສີວິໄລ ສີວິໄລໃສເດ້? ແຕ່ວ່າສີວິໄລເຂົາໄປທາງບາງໂພຕາມຖຽງ ເພາະວ່າ ໂອເຄ ໂອເຄ ໂອເຄ. ຢູ່ ເພິ່ນຢູ່ໃນເອື້ອຍກໍຖານະກໍພໍຢູ່ພໍກິນ ແຕ່ວ່າຖ້າວ່າເພິ່ນເປັນເອື້ອຍເປັນລອຍມັນຍັງແບບ ຖ້າວ່າຊ່ວຍໄດ້ກໍຊ່ວຍ ທາງດ້ານໃດກໍແລ້ວແຕ່ທາງຊິຊ່ວຍຫັ້ນນະ ຄິດວ່າກໍເປັນໄປໄດ້ ພິການ ແມ່ນ ສອງອ້າຍນ້ອງ ແຕ່ວ່າພໍ່ແມ່ກໍເສຍໄປແລ້ວ ສອງອ້າຍນ້ອງອີກ ສອງອ້າຍນ້ອງ ເປັນຜູ້ຍິງ ຜູ້ຍິງ ເດັກນ້ອຍພ້ອມ ກໍ 10 ປາຍປີ ກໍນ້ອຍເນາະ ຍັງບໍ່ໄດ້ຮອດ 18. ໂອ້ ຢູ່ໃນເມືອງເຮົານີ້ບໍ່? ອາດສະພັງທອງເຮົານີ້ບໍ່? ຢູ່ບ້ານສີວິໄລນີ້ນະ ໄປປະສານຫາບ່າວຕຽງ. ໂອເຄ ກໍຕິດຕາມຊິເຈົ້າອີກດອກ. ເຈົ້າ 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 ເຈົ້າ. ເລີຍຄິດວ່າ ໂອ້ ຊິປະສານທາງໃດເດ້ ກໍເລີຍມາແຕ່ວຽກຢູ່ນີ້ ເລີຍແວະເຫັນງານນີ້ນະ ແວະຕົວຈິງກໍດີກວ່າເວົ້າປາກຕໍ່ປາກ. ໂດຍ ໄດ້ ໄດ້ ບໍ່ມີບັນຫາ. ອັນນ່າ ບ້ານສີວິໄລ ແມ່ນ ສີວິໄລ ທາງໃດເດ້ບັດນີ້? ເຂົ້າ ນີ້ນະ ເຂົ້າໄປບ້ານໂຊກໄຊນີ້ ໄປແວ່ໃນບ້ານໂຊກໄຊ ທາງແວ່ບາງໂຮ ກໍຈະຂຽນບ້ານທາງແວ່ບາງໂຮ. ເຂົ້າໄປໜ້ອຍໜຶ່ງ ຊິປະມານ 2 ກິໂລ. ເພິ່ນ ຂໍໂທດ ອ້າຍເປັນຫຍັງກັບເພິ່ນ? ເຮົາເປັນຍາດ ກັບເພິ່ນ ເປັນຍາດພີ່ນ້ອງກັບເພິ່ນຫັ້ນ. ໂອ້ ເພິ່ນຫັ້ນລູກອ້າຍເນາະ ເພິ່ນລູກອ້າຍຂອງແມ່ເຮົາ. ແລ້ວບັດນີ້ນະເພິ່ນນັ້ນ ເຮົາຊິເວົ້າງ່າຍໆ ສາຍຍາດນະ ແຕ່ເຮົາກັບ ເຈົ້າ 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 ອັນນ່າ ເຮົາບໍ່ຈື່ ຜູ້ຍິງ ຜູ້ຍິງ ສອງຄົນ ຜູ້ຍິງສອງຄົນ ພິການເບິດເລີຍ ພິການເບິດເລີຍ. ໂອ້ ແລະພໍ່ແມ່ເພິ່ນ ເສຍໄປແລ້ວ ເປັນກຳພ້າ ພິການພ້ອມອີກບັດນີ້. ແມ່ນ ບັດນີ້ໃນປັດຈຸບັນເພິ່ນຢູ່ກັບ ກັບເອື້ອຍ ກັບເອື້ອຍເພິ່ນ. ເຮືອນຊານເປັນແນວໃດ ເຮືອນຊານເພິ່ນ? ເຮືອນຊານກໍພໍຢູ່ຫັ້ນນະ ແຕ່ວ່າຄືໄດ້ຂາດທາງດ້ານອາຫານການກິນ ຫຼືວ່າເຄື່ອງນຸ່ງໄຟຖືຫຍັງນີ້ແຫຼະ ປະມານນີ້ແຫຼະ. ໂດຍ ໂດຍ ໂດຍ. ອັນນ່າ ເຮືອນດິນບໍ່? ເຮືອນໄມ້ ເຮືອນໄມ້ທຳມະດານີ້. ຢ່າງວ່າທີມງານກໍຊິຊ່ອຍຫຍັງໄດ້ຫັ້ນນະ ແລ້ວກໍຄິດວ່າເປັນໄປໄດ້ ກໍວ່າບໍ່ນັ້ນກໍບໍ່ເປັນຫຍັງຫັ້ນນະ. ຢ່າຟ້າວກວນຫຳ ຢ່າຟ້າວກວນ. ກະໄດ້ຢູ່ ເຮົາຊິຮັບໄວ້ແຫຼະ. ຍາມໃດເຮົາມີເວລາແລ້ວກະຈັ່ງຊິເຂົ້າໄປເບິ່ງ. ກໍຄືຕົ້ນສົງສານເຂົາເຈົ້າຫັ້ນນະ. ກໍຄືຫາວິທີທາງ ຫາໂອກາດໃຫ້ນ້ອຍຊິໄດ້ພົບເພິ່ນວ່າຊັ້ນນະ ກໍເລີຍມາແຕ່ວຽກ ກໍເລີຍແວ່ຫາເຫັນທີມງານຢູ່. ໂອເຄ ໂອເຄ ແວ່ຢູ່ ເຮົາກໍບໍ່ຄ່ອຍຊິນແຖວນີ້ປານໃດ. ຖ້າວ່າຊິເຂົ້າໄປຕົວຈິງກໍມີແຕ່ຕິດຕໍ່ເຮົາກໍໄດ້ ເຮົາຊິພາເຂົ້າໄປ. ໂອເຄ ໂອເຄ ເຮົາຢາກຖາມຄ່າວໆກ່ອນຫັ້ນນະ ຢູ່ວັດມະຫາໂຊກຫັ້ນບໍ່ ທາງແວ່? ບໍ່ ແມ່ນ ວັດມະຫາໂຊກ ຕົງຂ້າມ ຝັ່ງພີ້. ຖ້າເຮົາລົງມັນຈະຢູ່ເບື້ອງຂວາມືເນາະ. ແມ່ນຢູ່ ແມ່ນວ່າທາງແວ່ບັງໂຮຫັ້ນເດ້ ມັນຈະຂີ່ ດົງກຶມ ດົງກຶມແມ່ນບໍ່? ບໍ່ ດົງກຶມກາຍລົງໄປອີກ ກາຍທາງແວ່ດົງກຶມລົງໄປອີກ ດົງກຶມລົງໄປ. ໂອ້ ມັນຈະມີບ່ອນໂຄ້ງນະ. ໂອ້ ໂຄ້ງເຂົາເຈົ້າເຮັດເຟີນິເຈີເດ້. ໂອ້ ໂອເຄ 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 ໂອເຄ. ເຮົາຂຶ້ນມາມັນຢູ່ເບື້ອງຂວາເນາະ ຖ້າເຮົາລົງໄປຢູ່ເບື້ອງຊ້າຍ. ເຂົ້າໄປປະມານ 2 ຫຼັກ ປະມານ 2 ຫຼັກ ຂີ່ເຂົ້າໄປ. ແລ້ວກໍເຫັນເຈົ້າມາຖ່າຍທຳຢູ່ຫັ້ນຢູ່ນີ້ ກໍຕິດຕາມຢູ່ດອກ. ໂດຍ ໂດຍ ໂດຍ. ຫາວິທີຕິດຕໍ່ເພິ່ນ ໄປເຫັນຢູ່ບໍ່ໂທ ບໍ່ໂທ ບໍ່ຄັກແລ້ວ ກໍເລີຍມາ ເຫັນເລີຍ. ກະຢູ່ນີ້ແຫຼະ ເຮົາກໍຍັງຢູ່ນີ້ຫຼາຍມື້ຢູ່ ຢູ່ນີ້ຫຼາຍມື້ຢູ່ ເພາະວ່າຍັງເຮັດອັນນີ້ໃຫ້ເພິ່ນຢູ່. ຍັງດີໃຈນຳເດ້ ເພິ່ນກໍໄດ້ ແຕ່ກ່ອນເພິ່ນກໍຄອບຄົວເພິ່ນກໍຢູ່ຕິດເຮືອນເຂົາຢູ່. ມານີ້ແຫຼະ ໄປປຸກຢູ່ເພິ່ນກໍໄດ້. ຢູ່ນີ້ກໍ ເພິ່ນກໍເລົ່າໃຫ້ຟັງຢູ່ ເລົ່າໃຫ້ຟັງຢູ່. ກໍມີແຕ່ເອົາເບີອ້າຍໄວ້ກໍໄດ້ ດຽວເຮົາຊິ ເຮົາເຂົ້າໄປແລ້ວເຮົາຊິໂທຫາ. 54 ເອົາເບີວັນແນັບກໍໄດ້ເນາະ. ໄດ້ ໄດ້ ເຈົ້າ ເຈົ້າ. 54 55 55 1441 1441. ໂອເຄ ອ້າຍ ລຳມອນ 020 ນີ້ເນາະ 020 ອ້າຍລຳ ລຳມອນ ລຳມອນ ພາສາໄທກໍໄດ້ ມອນ. ຖືວ່າຜູ້ມີພັກມີພວກ ມີໝູ່ມີຄູ່ ສາແຂ້ງສາຂາ ທີ່ໄປທີ່ມາໄດ້ຫັ້ນນະ ຄິດວ່າຄືຊິພໍຊ່ອຍໄດ້ດ້ານໃດດ້ານໜຶ່ງຫັ້ນນະ ຄິດວ່າເອົາໄປເບິ່ງຕົວຈິງ ເພິ່ນຊິຊ່ອຍແນວໃດກໍຊ່ອຍ ຄັນເພິ່ນບໍ່ອັນນັ້ນກໍຢ່າ ຄິດຜູ້ດຽວຫັ້ນນະ. ສົ່ງຫາອັນບ່າວຕຽງເພິ່ນນະ ໂອ້ ເພິ່ນຍັງ ຮູບພາບເພິ່ນມາໃຫ້ເບິ່ງນີ້ເດ້ວ່າ ຍັງຢູ່ລາວໃຕ້ພຸ້ນ ອ້າຍເຮົາ ອ້າຍຕຽງ ຍັງບໍ່ທັນມາ ແຕ່ຍັງຢູ່. ຫາໂອກາດເທື່ອໄປພໍ້ເພິ່ນຈັ່ງຊິແວ່ຖາມຕົວຈິງ. ຄັນວ່າມື້ນີ້ເລີຍ ອ້າຍວ່າງບໍ່? ເອີ ຈະເຂົ້າໄປບໍ່? ຄັນສົມມຸດວ່າເຮົາໄປມື້ນີ້ ອັນນັ້ນກໍຊິພາເຂົ້າໄປເລີຍກໍໄດ້. ຟັງເບິ່ງຊ່ວງ ຄັນນັ້ນກໍຄ່ຳຈັກໜ່ອຍເດີ ແຕ່ວ່າບໍ່ໝັ້ນໃຈນະ ສົມມຸດເຮົາຖາມເຜື່ອໄວ້ຊື່ໆ ວ່າປະມານ 4-5 ໂມງບໍ່ ຫຼືວ່ານັ້ນ ເຮົາຊິກໍວ່າວ່າງນະ ຊິແລ່ນໄປ ເພາະມັນກໍບໍ່ໄດ້ໄກປານໃດເດ້. ເຮົາເວົ້າວຽກຢູ່ນີ້ຈັກໜ່ອຍແລ້ວຊິແລ່ນລົງໄປເບິ່ງໃຫ້ ມັນຈັ່ງນີ້ເລີຍເນາະ. ອ້າຍຢູ່ບ້ານຢູ່ຕິ? ແມ່ນ ເຮົາກໍຢູ່ໃນບ້ານໂຊກໄຊ. ເອີ ໂອເຄ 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 ອັນນີ້ດຽວເຮົາຊິໂທຫາ. ໂດຍ ດຽວເຮົາຊິໂທຫາ ດຽວເຮົາຊິໂທຫາອ້າຍກໍໄດ້. ມື້ອື່ນເອົາເຂົ້າໄປຈ່າຍຢູ່ເຮືອນ. ໃຈ ຂອບໃຈ. ໂອເຄ ຂອບໃຈເດີອ້າຍເດີ ຢູ່ດີມີແຮງ. ດຽວຊິໂທຫາ. ເຈົ້າ ເຈົ້າ. ໄດ້ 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 ດຽວຊິແລ່ນໄປເບິ່ງດອກ. ເຈົ້າ ເຈົ້າ ກໍມີຢູ່ດອກ ຄອບຄົວຢູ່ພະໂຄໃຫຍ່ຫຍັງກໍ ອັນນີ້ກໍພິການເມຍຕາຍ ຍັງບໍ່ໄດ້ທັນລົງເຮືອນ້ອງເພິ່ນ. ທາງທີມງານໄປຊ່ອຍ ບັດເຮົາຢ້ານດຽວນ້ອງເຂົາເຈົ້າຊິເວົ້າໃຫ້ຈັ່ງຊີ້ເນາະ. ແມ່ນໆໆ ຜ່ານເຂົາເຈົ້າວ່າ ເອີ ດຽວນີ້ເຂົາເຈົ້າຍອມຮັບເນາະ ແຕ່ວ່າມີທີມງານນັ້ນນີ້ມາ ຊິມາຊ່ອຍ. ແມ່ນວ່າ ໂອ້ຍ ແມ່ນ້ອງເຂົາເຈົ້າຊິເວົ້າໃຫ້ເຮົາ ເຮົາກໍມີຢູ່ນະ ເອີ ນ້ອງ ທີ່ວ່າມາດູທຸກດູຍາກກັນຊີ້ນະເນາະ. ແມ່ນຫັ້ນແຫຼະ ເອີ ແມ່ນຫັ້ນແຫຼະ. ເຮົາຕ້ອງຖາມເອື້ອຍນ້ອງເຂົາກ່ອນຫັ້ນນະ. ຕ້ອງລົມກັບເພິ່ນກ່ອນ ບາງຄົນກໍເພິ່ນບໍ່ຢາກໃຫ້ຖ່າຍຄລິບກໍມີ ກໍຫຼາຍ ທີ່ເຮົາໄປ ແມ່ນໆ ແຕ່ວ່າຄັນລົມລາຍລະອຽດເພິ່ນຕົກລົງໂອເຄແລ້ວກໍ ກໍບອກເພິ່ນ ຄວາມຊ່ວຍເຫຼືອກະບໍ່ແມ່ນແລ້ວວ່າເຮົາສຳພາດເລີຍກໍຊິມີຄົນຊ່ອຍເລີຍ ກໍນັ້ນກໍບໍ່ໄດ້ ຕ້ອງເຂົ້າໃຈກັນຫັ້ນນະ. ຄືໃຫ້ໄປຊ່ອຍກໍບໍ່ແມ່ນວ່າຢາກໄດ້ອັນນັ້ນນີ້ກໍບໍ່ດອກເນາະ ຄວາມໝາຍກໍມີແຕ່ໃຫ້ພວກອັນ ຖາມໃຫ້ເບິ່ງຕົວຈິງວ່າ ເຮົາສາມາດຊ່ອຍຫຍັງ ຊ່ອຍຫຍັງໄປຊີ້ນະເນາະ. ເຈົ້າ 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 ຄັນວ່າອ້າຍຕິດຕາມທີມງານເຮົາແຕ່ດົນກໍໜ້າຊິຈັກຢູ່ດອກ ການທຳງານຂອງເຮົາວ່າເປັນແນວໃດຫັ້ນນະ. ເຮົາກໍສຳພາດໄປເບິດຫັ້ນແຫຼະ ໄປທົ່ວທີບທົ່ວແດນ ຜູ້ໄດ້ໜ້ອຍ ຜູ້ໄດ້ຫຼາຍ ຜູ້ໄດ້ ຜູ້ບໍ່ໄດ້ ກໍແລ້ວແຕ່ບຸນໃຜມັນນະ ວ່າຊັ້ນຊະ. ແຕ່ວ່າຄືຄົນພິການຄືອ້າຍເວົ້ານີ້ ກໍພໍ່ແມ່ກໍບໍ່ມີນີ້ ກໍເປັນຕາຍກະບາບຢູ່ ຟັງເວົ້າແລ້ວກໍໄດ້ ເພາະວ່າມັນໄປໃສບໍ່ໄດ້ເລີຍເດ້ ສະ ພິການເດ້ສະ. ແມ່ນ ຜູ້ໜຶ່ງຫັ້ນ ເຮົາຂໍໂທດນຳ ຊ່ວຍເຫຼືອຕົວເອງຈົນບໍ່ຢາກໄດ້ພຸ້ນແຫຼະ ໄປຂີ້ໄປຍ່ຽວກໍບໍ່ຢາກໄດ້ຊ້ຳ ນັ່ງທູນັ່ງໄຖ ໄປ ຍັງນ້ອຍເນາະ ຍັງ 10 10 ປາຍປີ. ຜູ້ເອື້ອຍຫັ້ນກໍສາທຸ ຢາຍບາບເວນກໍໄປໄດ້ຢູ່ ກໍພໍປານນັ້ນແຫຼະ ວ່າຊັ້ນຊະ. ຄືເຫັນເອື້ອຍນ້ອງກໍຊ່ອຍໃນເຮົາ ກໍມັນກໍພໍແຕ່ກຸ້ມໃຜກຸ້ມມັນເນາະ ແຕ່ຊິພໍຊິຊ່ວຍຫຍັງໄດ້ຫັ້ນນະ. ໂດຍ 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 ສາຍຊ່ວຍແດ່ແຫຼະ. ໂດຍ ໂດຍ ໂອເຄ ດຽວເຮົາຊິໂທຫາຍາມຄ່ຳໄດ້ເດີ. ໂອເຄ ຂອບໃຈຫຼາຍໆ ດຽວໄປເວົ້າວຽກນຳຊ່າງເພິ່ນກ່ອນ. ປິດກ່ອນແປັບໜຶ່ງ. ໃກ້ແລ້ວ ກໍ່ ຂັ້ນຕອນກໍ່ໃກ້ແລ້ວ. ໄປ ໂອເຄ ພີ່ນ້ອງ ມີແຕ່ທາງອັນ ທາງອ້າຍເພິ່ນມາ ຢາກໃຫ້ໄປເບິ່ງນ້ອງໆທີ່ເພິ່ນພິການວ່າຊັ້ນ ພິການແລະພໍ່ແມ່ຕາຍປະ. ຟັງແລ້ວກໍເປັນຕາໜ້າສົນໃຈຢູ່ເນາະ ຄືເພິ່ນຄືຊິດູແລຕົວເອງບໍ່ໄດ້ຫັ້ນນະ ພີ່ນ້ອງ ຕາມເບິ່ງແລ້ວກໍໄດ້. ໄປບໍ່? ຄ່ຳຈັກໜ້ອຍຈັ່ງໄປເບິ່ງນຳກັນເນາະ. ໂດຍ ເພາະວ່າມັນມີເວລາແລ້ວກໍຢາກໃຫ້ມັນຊວດໂລດນະພີ່ນ້ອງ ບໍ່ຢາກເວົ້າຍືດຍາວ. ຟັງເນາະ ມັນແມ່ນໄປຕາມເຮົາຟັງແລ້ວກໍຮູ້ສຶກວ່າ ຄັນຄົນມີແຂ້ງມີຂາຄືນ້ອງເພິ່ນນີ້ຍັງວ່າພໍໄປໃຫ້ໄປໃສມາໃສໄດ້ຫັ້ນນະ ບັດນີ້ເພິ່ນພິການ. ສຳລັບພິການແລ້ວເປັນແປດເປັນໜ້ອຍເນາະ. ໄປຊະ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ແລ້ວຈັ່ງວ່າກັນເດີພີ່ນ້ອງເດີ. ຕິດຕາມເຄສນ້ອງເພິ່ນໃນຕອນຕໍ່ໄປເນາະ ແລ້ວຈັ່ງວ່າກັນ ດຽວຊິຕາມໄປເບິ່ງ. ສະບາຍດີ ບາຍບາຍພີ່ນ້ອງ.